ວັນທີ 26 ພະຈິກ 2025 ນີ້ ທີ່ກະຊວງປ້ອງກັນປະເທດ, ສະຫາຍ ພົນໂທ ວົງສອນ ອິນປັນພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຕ້ອນຮັບການເຂົ້າອວຍພອນຂອງສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍ ຫງວຽນ ມິງເຕີມ ໄດ້ສະແດງຄວາມຂອບໃຈຕໍ່ສະຫາຍ ພົນໂທ ວົງສອນ ອິນປັນພິມ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ. ໂອກາດນີ້ ສະຫາຍຍັງນຳເອົາຄຳຢ້ຽມຢາມຖາມຂ່າວຈາກການນຳພັກລັດປະຊາຊົນຫວຽດນາມ ອວຍພອນມາຍັງພັກລັດປະຊາຊົນລາວ, ໂດຍສະເພາະການນຳກະຊວງປ້ອງກັນປະເທດ, ພະນັກງານນັກຮົບ, ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ຈົ່ງມີສຸຂະພາບພະລານາໄມສົມບູນ, ເຮັດສຳເລັດໜ້າທີ່ການເມືອງທີ່ພັກລັດ ປະຊາຊົນມອບໝາຍໃຫ້. ພ້ອມນັ້ນ, ສະຫາຍຍັງຢືນຢັນວ່າ ສາຍພົວພັນຮ່ວມມືພິເສດຮອບດ້ານຫວຽດນາມ-ລາວ ຈະມີບາດກ້າວຂະຫຍາຍຕົວ ແລະ ໝັ້ນຄົງຍືນຍົງຕະຫຼອດໄປ. ໂອກາດດັ່ງກ່າວ, ສະຫາຍ ພົນໂທ ວົງສອນ ອິນປັນພິມ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງ ເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມ ທີ່ເຂົ້າອວຍພອນໃນຄັ້ງນີ້ ເປັນການປະກອບສ່ວນສຳຄັນໃນການເສີມຂະຫຍາຍສາຍພົວພັນຮ່ວມມືລາວ-ຫວຽດນາມ ທີ່ມີມູນເຊື້ອຮັກແພງ, ສາມັກຄີຊ່ວຍເຫຼືອເຊິ່ງກັນແລະກັນມາແຕ່ດົນນານນັ້ນ ໃຫ້ນັບມື້ຂະຫຍາຍຕົວຍິ່ງໆຂຶ້ນ, ໂດຍສະເພາະສືບຕໍ່ສ້າງສາຍພົວພັນຮ່ວມມືຄວາມສາມັກຄີພິເສດຂອງສອງຊາດສອງກອງທັບ ໃຫ້ນັບມື້ແໜ້ນແຟ້ນກົມກຽວໝັ້ນຄົງທະນົງແກ່ນຕະຫຼອດກາລະນານ.